ຢູ່ອັນບຸນສ້າງນີ້ ຕຶ້ມຫານໜ້ອຍເນາະ ກິນແລ້ວກໍມາ ແລ້ວກໍ ໂອ້ຍ ໄປຈິດ ຊວນກັນຂຶ້ນໄປອັນອຸດໜູນສະບູຜ້າຂາວຫຼໍ່ ໄປນະຈິດ ຊວນມາທາງໜ້າ ສະບໍ່ໄປແຫຼະ ສາ ຄົນຫຼາຍມັນເຕັມເບິດເນາະ ເອົາໄປທາງຫຼັງມັນນັ້ນນະ ປ້ອມນ້ອຍໆນະ ບຸຂຶ້ນມາເລີຍປານນັ້ນນະເນາະ. ບຸຂຶ້ນມາແລ້ວ ປາດໂທ້ ເພິ່ນກຳລັງໄລຟ໌ສົດຢູ່ ເພິ່ນລະໄລ່ໜີໂອເນາະ ໂຕສະເມົາລະບໍ່ຮູ້ກຳຮູ້ຫົນແມ່ນຫຍັງ ລືມກຳວ່າແຕ່ຢາກໄດ້ສະບູ ສະບູ ເວົ້າຫຍັງໃຫ້ເພິ່ນຍັງວ່າບໍ່ຮູ້ກຳຊ້ຳ ຂໍໂທດຂໍອະໄພນຳນ້ອງນຳນຸ່ງທັງສອງ ໄດ້ເວົ້າຜິດເວົ້າແມ່ນໄດ້ແທ້ເນາະ. ມື້ນີ້ເອື້ອຍເພິ່ນກໍໄດ້ມາໂອ້ລົມນຳເນາະ ຫຼາຍໆຄົນເນາະ ອາດຈະບໍ່ທັນໄດ້ເຂົ້າໃຈ ຫຼືວ່າຍັງບໍ່ໄດ້ຮູ້ຕົ້ນປາຍສາເຫດ ດຽວຈະໃຫ້ອັນ ເອື້ອຍນ້ອຍເນາະ ເອື້ອຍນ້ອຍເນາະ ເຈົ້າຂອງຮ້ານຄຳເນາະ ຢູ່ໄຊຍະນີ້ເດີ ຈະໃຫ້ລາວເລົ່າເຫດການຕັ້ງແຕ່ແລກພຸ້ນແຫຼະເນາະ ທີ່ວ່າມັນເກີດອີ່ຫຍັງຂຶ້ນເນາະ ແລະກະຫຼາຍໆຄອມເມັນ ຫຼາຍໆເລື່ອງເນາະ ທີ່ວ່າມັນເກີດຂຶ້ນຕອນນີ້ເນາະ ຂ້ອຍເອງເນາະ ໃນນາມເປັນບໍລິສັດບອກຕໍ່ ພໍ່ຄ້າຫຼໍ່ບອກຕໍ່ເນາະ ເປັນເຈົ້າຂອງແບຣນເນາະ ທີ່ວ່າຕັ້ງໃຈອອກບູດເນາະ ມາອອກບູດຢູ່ໄຊຍະເນາະ ເພື່ອມາເຈີ FC ນັ້ນແຫຼະເນາະ ກໍຄືມັນໄດ້ເກີດເຫດການເນາະ ດຽວເອົາຄລິບຕົ້ນສະບັບໃຫ້ເບິ່ງກ່ອນເດີເຈົ້າເນາະ ແລ້ວມາຖາມເອື້ອຍເພິ່ນເນາະ ຫຼືວ່າມາອ່ານຄອມເມັນເບິ່ງເນາະ ວ່າມັນເປັນແນວໃດເນາະ ອັນນີ້ຄລິບຕົ້ນສະບັບແມ່ນບໍ່ 8 ນາທີຫວາ 8 ວິຫວາ ສອງ ສອງ ສຳລັບຄລິບນີ້ເນາະ ສຽງຂຶ້ນບໍ່? ມີສຽງບໍ່? ອັນນີ້ຄືຄລິບຕົ້ນສະບັບເນາະ. ດິສັນກໍໄດ້ລົງເຂົ້າໄປເຄຍເນາະວ່າ ຂໍໄລຟ໌ສົດຖ່າຍຄລິບກ່ອນເດີເນາະ ຄັນວ່າເອື້ອຍຢາກຊື້ມັນໄປທາງໜ້າເນາະ ກໍເວົ້າປະມານນີ້ແຫຼະເນາະ ແຕ່ວ່າກໍມີການພັກ ແລ້ວກໍມີການນັ້ນເລີຍ ຕາມທີ່ເຫັນເລີຍເນາະ ຕາມທີ່ເຫັນເລີຍເນາະ ມີການເຍາະເຍີ້ຍເນາະ ມີການພັກ ມີການນັ້ນແຫຼະ ມັນຈຶ່ງເກີດເຫດການແບບນີ້ເກີດຂຶ້ນເນາະ ເຮົາຕ້ອງເລົ່າຕັ້ງແຕ່ຕົ້ນເຫດເນາະ ແລ້ວຫຼັງຈາກນັ້ນເນາະ ຕອນອັນນີ້ເກີດເຫດຕອນກາງຄືນເນາະ ຂ້ອຍກໍຄິດວ່າ ຕື່ນເຊົ້າມາລາວຈະແຊັດມາໂອ້ລົມນຳເນາະ ແຕ່ວ່າບັງເອີນເນາະ ຕອນແລກໃຫ້ປີໂປ້ກັບໂຊນາເນາະ ວ່າ ຖ່າຍຄລິບໄວ້ໃຫ້ອ້າຍບອຍແດ່ເນາະ ປາບູກໍຢູ່ເນາະ ມື້ນັ້ນເນາະ ໃຫ້ຖ່າຍຄລິບໄວ້ໃຫ້ແດ່ເນາະ ວ່າ ຄັນວ່າເອື້ອຍເພິ່ນມາໂອ້ລົມນຳ ມາຂໍໂທດ ແລ້ວກະບໍ່ລົງຄລິບກໍໄດ້ນະ ທັກມາຫານະ ແຕ່ວ່າເພິ່ນບໍ່ໄດ້ທັກມາ ເພິ່ນບັງເອີນເນາະ ແຊັດ ແຊໂພສອີກ 1 ຊົ່ວໂມງ ປະມານຊ່ວງ 11 ໂມງ 10 ໂມງ 4 ນາທີເນາະ ເອື້ອຍເພິ່ນກໍໄດ້ແຊວ່າ ສູກະຊາຄົນເມົາ ສູກະຈ້ານຳຄົນເມົາຊະແຫຼະ ແລ້ວເອື້ອຍເພິ່ນກໍຕອບເມັ້ນອີກເນາະວ່າ ກະຍັງວ່າເມົາເນາະ ແມ່ນເນາະນ້ອງ ໄພ້ຊາຄົນເມົາກະຈ້າເທົ່ານັ້ນແຫຼະ ຄືມື້ນັ້ນມັນບໍ່ແມ່ນແຄ່ເມົາເນາະ ອັນນີ້ຕ້ອງເວົ້າຈາກມຸມຂອງຂ້ອຍກ່ອນເດີ ຂໍອະນຸຍາດກ່ອນວ່າ ເຮົານີ້ເນາະ ຖືກເວົ້າອີ່ຫຍັງໃຫ້ແດ່ ຫຼືວ່າຖືກເອື້ອຍນ້ອຍເຮັດພຶດຕິກຳແບບໃດໃຫ້ແດ່ເນາະ ເວົ້າຕາມຄວາມຈິງກ່ອນເນາະ ຖ້າເອື້ອຍນ້ອຍວ່າ ບໍ່ແມ່ນເດີ ຂ້ອຍບໍ່ໄດ້ເຮັດແບບນັ້ນແບບນີ້ ເອື້ອຍນ້ອຍສາມາດຊີ້ແຈງໄດ້ເນາະ ກໍຄືມື້ນັ້ນເນາະ ເອື້ອຍນ້ອຍຢາກເຂົ້າມາໃນບູດມາຊື້ສະບູຫັ້ນແຫຼະ ຫຼືວ່າຢາກເຂົ້າມາຖ່າຍຮູບ ຫຼືວ່າຊວນນ້ອງໄປກິນເບຍ ອັນນີ້ບໍ່ຮູ້ຈຸດປະສົງເອື້ອຍນ້ອຍເລີຍເນາະ ເພາະວ່າຍ່າງເຂົ້າມາປຸບ ພໍດີວ່ານ້ອງກະກຳລັງໄລຟ໌ສົດຢູ່ເນາະ ທຸກຄົນເຫັນວ່າເຮົາກຳລັງກຽມເຮັດວຽກເນາະ ເພາະວ່າຄົນມາຮຸ້ມເຕັມໜ້າບູດເໝິດເນາະ ເຕັມເລີຍນະ ທາງໜ້ານະ ຖ້າໃຫ້ພວກເຮົາຂາຍສະບູເນາະ ຫຼືວ່າຂາຍກ່ອງສຸ່ມຫັ້ນແຫຼະ ຫຼາຍໆຄົນຢາກໄດ້ເນາະ ເອື້ອຍນ້ອຍກໍໄດ້ມາຢືນຂ້າງຂ້ອຍເນາະ ຂ້ອຍກໍຈັບກ້ອງໄລຟ໌ສົດຈັ່ງຊີ້ແຫຼະ ແລ້ວເອື້ອຍນ້ອຍກໍເອົາກົ້ນມາເຕັ້ນເດີະໆໆຂ້ອຍເນາະ ເພາະວ່າລາວເມົາເນາະ ອັນນັ້ນເຂົ້າໃຈແລ້ວຈຸດນັ້ນເນາະ ເຂົ້າໃຈແລ້ວວ່າ ລາວຫັ້ນເປັນຄົນມັກມ່ວນເນາະ ຢອກໄດ້ ຂ້ອຍກໍເປັນຄົນມັກມ່ວນໄດ໋ ຂະໜາດນ້ອງ ເອົາ ກິນເບຍແມ່ນີ້ ຈັ່ງຊີ້ມັນໄດ້ເດ້ເນາະ ອັນນີ້ກໍເຂົ້າໃຈໄດ້ ເອົາ ຍົກເບຍມາກໍກຶກແລ້ວນະເນາະ ຂ້ອຍເປັນຄົນສະບາຍໆຢູ່ແລ້ວ ແລ້ວກໍມັກມ່ວນຢູ່ແລ້ວ ຄັນຕອນນັ້ນບໍ່ໄດ້ໄລຟ໌ສົດ ຫຼືວ່າບໍ່ຟ້າວເຮັດວຽກເນາະ ກໍຊິບໍ່ເກີດເຫດການແບບນີ້ເກີດຂຶ້ນ ແຕ່ວ່າພໍດີວ່າກັນອອກໄປແລ້ວ ອັນແອນນີ້ບໍ ແອນນີ້ກັບແອນນາເນາະ ຜູ້ຍິງສອງຄົນກໍກັນອອກໄປແລ້ວເນາະ ແລ້ວມື້ນັ້ນກໍເກີດຫຍັງຂຶ້ນ? ກໍຄື ບະສົບເບະປາກໃສ່ອັນໜ້າແອນນີ້ພ້ອມເນາະ. ແລ້ວກໍໃຫ້ເອົາເອື້ອຍເພິ່ນມາມຸມທີ່ວ່າມັນເກີດເຫດການ ເຮັດຄລິບແບບນັ້ນ. ກິສັນເຫັນທ່າບໍ່ດີນະ ໃຫ້ກິສັນເລົ່າຕໍ່ເລີຍ. ໂດຍ ນັ້ນເນາະ ກິສັນເຫັນທ່າບໍ່ດີ ກິສັນກໍພະຍາຍາມຫັ້ນແຫຼະ ເວົ້າດີນຳລາວເນາະ ເວົ້າວ່າ ເອື້ອຍ ຂໍອະນຸຍາດເດີ ທາງເຮົາຈະຂໍໄລຟ໌ສົດເນາະ ເຮັດວຽກກ່ອນ ເພາະວ່າລູກຄ້າເຂົ້າມາຖ້າຊື້ສະບູຫຼາຍແຮງ ກໍໃຫ້ລາວອອກໄປຖ່າຍຢູ່ນອກກ່ອນ. ແຕ່ວ່າຫຼັງຈາກນັ້ນລາວກໍແບບເວົ້າວ່າ ຢ່າຈ້າຫຼາຍນະ ຊິທຸກໄດ໋ ຊີ້ນະ. ຂໍໂທດເນາະ ເພິ່ນວ່າກໍມີການຂອງມັນກໍມີ ຂໍໂທດເນາະ ຫຼາຍໆ ທັງໝົດສູ່ຜູ້ສູ່ຄົນ ທັງທີມງານນີ້ແຫຼະ ຜິດເວົ້າຜິດຫຍັງໄປກໍຂໍໂທດເນາະ ຂໍອະໄພເນາະ. ນ້ອງກໍຍິ້ມສູ້ ນ້ອງກໍ ກິສັນກໍຍິ້ມສູ້ໄດ໋ ຖືກດ່າກໍຍັງຍິ້ມສູ້ໄດ໋ ອັນນີ້ຕ້ອງເຂົ້າໃຈລາວ. ບໍ່ໄດ້ຈັບໂທລະສັບ ຈົນປະຈຳ 9 ໂມງ 10 ໂມງຢູ່ນຳບ້ານ. ນັ້ນແຫຼະ ນັ້ນແຫຼະ.